ມັນເກີນ ເຂົາບໍ່ຊື້ເອົາດອກ. ຍາມມື້ເຊົ້າມາເພິ່ນກະຫິ້ວເອົາມາຂາຍຈັ່ງຊີ້ແຫຼະພີ່ນ້ອງ ເພາະວ່າມັນມີບ່ອນດຽວນີ້ ບ່ອນຮັບຊື້ປາ. ປາສົດໆໃໝ່ໆເດີ ເຂົ້າມາເດີພີ່ນ້ອງ ຍາມມື້ເຊົ້າ ແຄມທ່າບ້ານນາກະສັງ ເມືອງໂຂງເຮົາ. ເຂົ້າມາຕອນເຊົ້າປະມານ 6 ໂມງຫາ 9 ໂມງ ພີ່ນ້ອງຈະໄດ້ກິນປາສົດໆໃໝ່ໆ. ຜູ້ໃດຢາກໄດ້ປາສ້ອຍໄປປີ້ງຕຳໝາກຖົ່ວກະມີ ປາຂາວ ແລ້ວກະປາຫາງເຫຼືອງ ປາປາກ ປາປ່ຽນ ມີເບິດພີ່ນ້ອງ. ໂຕນີ້ກະເປັນປາໃນ ປາໃນແດ່ ປາເຄິງແດ່ ປາລວມ ປາແຂ້ກະມີ ບໍ່ມີແຕ່ປາເສືອ. ບໍ່ທັນມາ. ພີ່ນ້ອງສົນໃຈກະແວະມາເດີ ທາງຂ້າງເໜືອ ແປງທາງລົງ ທາງເທິງນີ້ກະເປັນສະຖານທີ່ບ່ອນຈອດລົດ ຈອດລົດແລ້ວກະລົງມາທາງນີ້ ມາແວະຊື້ປາ. ຫຼືພີ່ນ້ອງຢາກໄປທ່ອງທ່ຽວນ້ຳຕົກດີຜີກະລົງເຮືອຢູ່ນີ້ ແລ້ວກະຂ້າມໄປເບິ່ງທາງເບື້ອງນັ້ນ. ຍາມມື້ເຊົ້າມາກະຄຶກຄື້ນຢູ່ດອກພີ່ນ້ອງ ເປັນຕາມ່ວນ. ສະອອນແຕ່ປາເດ້ ປານີ້ມີຢູ່ທຸກມື້ເດີພີ່ນ້ອງເດີ ມີທຸກມື້ ມີທຸກວັນ. ເຫັນແລ້ວກະຝາກໄລ ຝາກແຊ ຝາກຕິດຕາມເປັນກຳລັງໃຈນັກຂ່າວລາວໃຕ້ເດີພີ່ນ້ອງເດີ. ກົດໄດ້ບໍ່? ຂໍຂອບໃຈ.